ະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ເປັນບັນຍາກາດຍາມຄ່ອຍຄ່ຳລົງແລງເດີ. ປັດຈຸບັນນີ້ເຮົາຢູ່ລາວ 3 ໂມງ 3 ໂມງຂອງວັນທີ 28 ເນາະ ເດືອນ 12 2025. ທາງພໍ່ບ້ານພະເລາະລະຊິໄດ້ພາທ່ານຜູ້ຊົມໄປເກັບພາບບັນຍາກາດຢູ່ອັນນັ້ນເນາະ ຂຸນໜອງເທົາເນາະ ຢູ່ຂຸນໜອງເທົາ ວ່າພໍ່ແມ່ປະຊາຊົນ ຊຸມຊົນຂອງເພິ່ນລະເພິ່ນເຮັດຫຍັງ ເພິ່ນປູກຫຍັງແລ້ວປີນີ້ເນາະ. ເພິ່ນປູກຜັກ ປູກໝາກແຕງ ໝາກໂມບໍ່ ຫຼືຈັ່ງໃດ ລະໄປເກັບພາບເບິ່ງເພິ່ນຫາປູຫາປາເນາະ. ສະບາຍດີບ່າວແປງ ໄປ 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 ໄປຄຳດຽວໄປ. ອັນນີ້ລະກຳລັງເດີນທາງໄປເດີ ທາງໄປຈັ່ງຊີ້ລະເປັນທາງແດງ. ມາຮອດຂົວຂ້າມນ້ຳໂດນ ຂົວຂ້າມນ້ຳໂດນ ບ້ານທ່າແຂເນາະ ເມືອງທ່າແຂກ ແຂວງຄຳມ່ວນ. ແມ່ນຫຍັງເພິ່ນບັນຈຸໄດ້ວ່າ 6 ໂຕນເນາະ ບັນຈຸໄດ້ 6 ໂຕນ ມັນເປັນຂົວເຫຼັກເດີ. ຂົວເຫຼັກ ຂົວເຫຼັກ ອັນນີ້ລະແມ່ນຂ້າມນ້ຳໂດນ ຂ້າມໄປພຸ້ນລະກະຖືວ່າມີວັດເນາະ ໂອ້ ວັດບ້ານທ່າແຂຫັ້ນລະ. ເຖິງກວ່າປີມາເພິ່ນກະໄດ້ເຮັດບຸນສະເຫຼີມສະຫຼອງເນາະ ສະຫຼອງບຸນບັ້ງໄຟ ວັນສົງການ. ອັນນີ້ຄືນ້ຳໂດນເດີ. ໂອ້ ນ້ຳໂດນກະແຫ້ງຫຼາຍແລ້ວເນາະ ທ່ານຜູ້ຊົມເນາະ. ເດັກນ້ອຍເຂົາດຳ ຍິງປູຍິງປາເນາະ. ເຂົາບໍ່ຢ້ານນ້ຳເນາະ. ອາຊີບເຂົາ ເຂົາເຈົ້າຢູ່ໃກ້ຫ້ວຍໃກ້ຮ່ອງ ເຂົາເຈົ້າບໍ່ຢ້ານ. ໂອ້ ນ້ຳເລິກບໍ່ເລິກ ບຸນ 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 ມື້ນີ້ເຂົາເຈົ້າຍັງລົງພໍ ທ່ານຜູ້ຊົມເອີຍ. ຄົນຊົນນະບົດເຂົາເນາະ ເຂົາບໍ່ຢ້ານນ້ຳເນາະ. ອັນນີ້ມັນຄືຂົວເດີ ສະພານ ສະພານ ຄັນວ່າປະເທດເພື່ອນບ້ານລະສະພານ ຂ້າມນ້ຳໂດນ ຂ້າມໄປຫາບ້ານທ່າແຂ. ບ້ານທ່າແຂນີ້ກະບ້ານໜຶ່ງເນາະ ເປັນບ້ານໃຫຍ່ ທ່ານຜູ້ຊົມເອີຍ ບ້ານໃຫຍ່ ບ້ານໃຫຍ່. ໂອ້ຍ ຍັງບໍ່ຮອດ ທ່ານຜູ້ຊົມເອີຍ ກະຮອດ ຫຼຽວເຫັນພູເນາະ ຫຼຽວເຫັນພູເຫັນຜາ. ຍັງບໍ່ໄດ້ຮອດ ຍັງບໍ່ໄດ້ຮອດ ກະໂຕສາຍໜອງເທົາເນາະ ຫຼົງທາງ ທ່ານຜູ້ຊົມເອີຍ ໄປກີ້ນີ້ກະຫຼົງທາງ. ຕາມພໍ່ບ້ານພະເລາະໄປ. ທ່ານຜູ້ຊົມເອີຍ ໄດ້ມາຮອດມາເຖິງເປັນທີ່ຮຽບຮ້ອຍແລ້ວເດີ. ອັນນີ້ລະຄືເພິ່ນເວົ້າວ່າ ອັນນັ້ນທົ່ງນາເນາະ ທົ່ງນາສີຂຽວກະວ່າແມ່ນ. ພາຍຫຼັງນ້ຳລົດລົງແລ້ວ ກະທາງຊຸມຊົນ ພໍ່ແມ່ປະຊາຊົນເພິ່ນກະໄດ້ເຮັດນາ ນາຕ້າວເນາະ ນາຕ້າວກະຖືວ່ານາແຊງຫັ້ນລະ ເພາະວ່ານ້ຳນີ້ລະບໍ່ໄດ້ໄດອອກມາຈາກ ພົ້ນຈາກພີ້ລະເດີ ມັນມີຫ້ວຍເປັ່ງເອົາເນາະ. ມັນມີຫ້ວຍໃຫຍ່ ມີບຶງ ມີແຕ່ເຮົາ ດຳລົງສຸດກ່ອນຫັ້ນລະ ດຳສາມສີ່ມື້ ນາຊິນາ. ອັນນີ້ແຫຼະທ່ານຜູ້ຊົມເອີຍ ໄດ້ມາຮອດມາເຖິງແລ້ວ ເບິ່ງພໍ່ແມ່ປະຊາຊົນເພິ່ນ ໄດ້ຍິນເຂົາເຈົ້າວ່າໄດ້ເຂົ້າໄດ້ນ້ຳ ໄດ້ເຮັດນາແຊງ ສຽງລົດອີແຕນເນາະ ສຽງລົດ ອັນນີ້ລະໄຖນາເດີນຕາມ ເພິ່ນກະບາງເທື່ອກະປ້ຳນ້ຳຂຶ້ນມາຈາກໜອງເນາະ ປ້ຳບ່ອນມັນຫຼາຍລະມາໃສ່ບ່ອນມັນບໍ່ມີ ສະອອນ ສະອອນ ສະອອນເພິ່ນເນາະ. ຈັກວ່າຢູ່ນີ້ມັນມີນ້ຳສາຍໄຟສະຫວ່າງແລ້ວລະ ຄັນມັນບໍ່ທັນໄດ້ເອົາລູກເອົາເມຍເດີ ຊິມາເປັນເຂີຍຢູ່ແຖວນີ້ແຫຼະ ມັກອາຊີບນີ້ວ່າ ລາວແມ່ເຖົ້າລາວວ່າ ເອີນາ ຂຽວສົດງົດງາມ. ຈັກຮ້ອງແນວໃດເນາະ ທ່ານຜູ້ຊົມເນາະ. ເອົາເຂົ້າຫວ່ານໃສ່ດິນແລ້ວ ບັດຮ້ອງກ້າເນາະ ຮ້ອງກ້າ ບັດຫຼົກອອກຈາກນີ້ແລ້ວ ລະເອົາໄປດຳ ເພາະວ່າ ອັນນ່າ ກົກເຂົ້າບາດນະ. ປ່ຽນແປັບດຽວໜຶ່ງໄດ໋ ທ່ານຜູ້ຊົມ ຫຼົກຈາກນີ້ ຫຼົກອອກຈາກນີ້ລະ ເພິ່ນຮ້ອງວ່າກ້ານີ້ເດ້ ນີ້ໆໆ ກ້ານະ ຫຼົກອອກໄປແລ້ວລະ ເອົາມາດຳນະ ດຳແນວນີ້ລະ ເພິ່ນວ່າຮ້ອງກົກເຂົ້າ. ຕົວຢ່າງວ່າສະໄໝຕະກີ້ເນາະ ເອົາໄດ້ໃຊ້ແຮງງານງົວຄວາຍເນາະ. ຄວາຍຄາດໄຮ່ໄຖນາແລ້ວກໍປ່ອຍໄປ ຄັນມັນມາກິນເຂົ້າກໍ ພໍ່ແມ່ຮ້ອງໃສ່ລູກເລີຍ ຄວາຍກິນເຂົ້າ ຄວາຍກິນເຂົ້າ ຄັນມັນໄປກິນກ້າຢູ່ນະ ໄປກິນໂຕຍັງບໍ່ໄດ້ດຳ ເພິ່ນວ່າ ໂອ້ ຄວາຍກິນກ້າ ຄວາຍກິນກ້າ. ປ່ຽນໄວເດ້ທ່ານຜູ້ຊົມເອີຍ. ອັນນີ້ມັນເຖິງລະດູການມັນເນາະ ລະດູການ ຜະລິດ. ບ້ານທ່າແຄນີ້ກໍຖືວ່າບ້ານໜຶ່ງທີ່ວ່າມີໃບໜ້າໃໝ່ ທີ່ເພິ່ນມີບ່ອນວຽກເຮັດງານທຳ ເພິ່ນບໍ່ໄດ້ໄປຮັບຈ້າງຮັບບ່າຍ ເຮັດນາຂາຍເຂົ້າເນາະທ່ານຜູ້ຊົມເນາະ. ເບິ່ງໂນ້ນ ໄຮ່ໜຶ່ງນີ້ບໍ່ໄດ້ແມ່ນຫອມໆ ໄຮ່ໜຶ່ງກໍຢູ່ລາວໆ 2-3 ໄຮ່ເນາະ ແຕ່ລະໄຮ່. ໂອ້ ໄດ້ປາຫຼາຍແທ້ງາມ ເຮັດຈັ່ງໃດ ເອົາປາບໍ່ນະ? ໂອ້ ເດ້ ນາໄຮ່ນີ້ນີ້ ມັນອາດຈະເຂົ້າ2 ໄຮ່ 3 ໄຮ່ພຸ້ນທ່ານຜູ້ຊົມ. ນານີ້ນະມັນໄດ້ເຂົ້າຫຼາຍໃດ໋ ນາແຊງນີ້ເຂົ້າຫຼາຍ. ເພາະວ່າໜຶ່ງມາກໍມັນພັນມັນ ແລ້ວກໍສອງມາມັນກໍເລື່ອງດິນ ດິນແຖວນີ້ນະມັນດິນດຳ ດຳດຳ ດິນມັນບໍ່ໄດ້ຫາໃສ່ຝຸ່ນໃສ່ຜຸຍທ່ານຜູ້ຊົມເອີຍ. ໂຕນີ້ລະເພິ່ນດຳແລ້ວແລ້ວ ໂຕນີ້ກໍຈົນລະຂຽວແລ້ວ ເພິ່ນນີ້ລະໄດ້ດິນດຳນ້ຳຊຸມ ສະບາຍດີ ດຳນາແລ້ວລະວະ? ຍັງບໍ່ແລ້ວ ນານັ້ນເດ້ ຢູ່ທາງໃດ? ເພິ່ນກໍໄດ້ບໍ່ນາ ນາຊີວະ ໄດ້ຮູ້ບໍ່? ຮູ້ບໍ່? ເພາະວ່າ ນີ້ລະ ທ່ານຜູ້ຊົມ ເມື່ອດິນເພິ່ນປະວ່າງ ເພາະວ່າຄັນນາໂຕນັ້ນມາກະທົບໃສ່ກັນ ແລ້ວມັນມີໜຶ່ງ ສອງ ສາມ ສີ່ ເປັນສີ່ແຈນີ້ລະ ເພິ່ນ ມັນວ່າງ ເພິ່ນກໍປູກຜັກ ນີ້ລະ ອັນນີ້ມັນເປັນຜັກ ຫອມປ້ອມເນາະ ຜັກຊີ ອັນນີ້ເປັນຜັກອີ່ຕູ່ ໃສ່ແກງໜໍ່ໄມ້ຕົ້ມປາເນາະ ຜັກບົ່ວ ໃສ່ລາບປາ ທ່ານຜູ້ຊົມ ເພິ່ນມີເຮັດສາລະພັດເດີ ນີ້ ອັນນີ້ກໍຜັກຫອມປ້ອມ ຜັກຫອມປ້ອມ ອຸດົມສົມບູນເດີ ຊຸມຊົນຊາວບ້ານທ່າແຄນີ້ ໝາກແຕງນີ້ກໍ ໂອ້ຍ ໂພ ໂພ ໝໍ້ຊິໄດ້ກິນໝາກແລ້ວເດີ ບ້ານທ່າແຄເຮົາປັດຈຸບັນນີ້ ກໍຖືວ່າເປັນບ້ານໜຶ່ງເນາະ ມີໃບໜ້າໃໝ່ ເຮັດສະດວກສະບາຍ ເຮັດນາກັນເນາະ ບໍ່ໄດ້ລົງທຶນສູງ ນ້ຳກໍເອົາມັນເອງຢູ່ນີ້ ມີແຕ່ມັນຫຼາຍໂພດ ແລ້ວເຮົາກໍເອົາຈັກລົດໄຖມາປ້ຳອອກເນາະ ໂຕໃດມັນນ້ອຍແລ້ວກະ ເປັ່ງເຂົ້າ ບໍ່ໄດ້ຫາຂອງໜ້າຊອກໜ້າແຊງ ບໍ່ໄດ້ເສຍເງິນຄ່ານ້ຳຄ່າໃນເດີ ເສຍແຕ່ເງິນໃຊ້ຊື້ນ້ຳມັນລົດເນາະ ຄັນມີແຮງງານແລ້ວກະແຮງງານດຳເອົາ ບໍ່ໄດ້ຈ້າງ ຄັນວ່າບໍ່ໄດ້ແຮງງານກະຊິໄດ້ຈ້າງແດ່ແຫຼະເນາະ ເອົາ ໄປເບິ່ງອີກຫຼາຍບ່ອນ. ເພິ່ນວ່ານີ້ລະ ມັນແມ່ນເພິ່ນດູດນ້ຳເຂົ້າເລີຍເດີ ມັນຫຼາຍໂພດ ມັນຫຼາຍແລ້ວເຮົາດຳນະ ມັນດຳບໍ່ໄດ້ເນາະ ເຮົາດຳບໍ່ໄດ້ນີ້ ວ່ານ້ຳຫຼາຍ ເພິ່ນຈູດອອກ ຈູດອອກໄປໄວ້ເປັນ ທາງນ້ຳເທິງເນາະ ເວລາດຳແລ້ວ ພາຍຫຼັງດຳແລ້ວ ນັ້ນລະຄືເຮືອຫາປາເພິ່ນເດີ ດຳນາແລ້ວ ແລ້ວກະໃສ່ມອງເນາະ ໃສ່ມອງ ມອງນ້ອຍມອງໃຫຍ່ ແລ້ວກະຕື່ນເຊົ້າມາແລ້ວກະໄປຢາມ ໂອ້ ປາຫຼາຍແລ້ວໄດ໋ ໝົດເມືອງທ່າແຂກ ແຂວງຄຳມ່ວນນີ້ຖືວ່າອາໄສປານ້ຳ ຂຸນໜອງເທົານີ້ເນາະ ເປັນການຫຼໍ່ລ້ຽງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ບໍ່ວ່າຍາມແລ້ງ ບໍ່ວ່າຍາມຝົນ ຜູ້ໃດຫາອາຊີບຫາປາຂາຍກໍກຸ້ມຄອບກຸ້ມຄົວ. ເຮືອເພິ່ນກໍບໍ່ໃຫຍ່ດອກເນາະ ນັ່ງໄດ້ຢູ່ປະມານສາມຄົນ. ອັນນີ້ລະນະ ເພິ່ນອຸດົມສົມບູນ. ນີ້ລະ ອ້ອມຕີນພູຕີນຜານີ້ລະ ມັນຊິຢູ່ຂ້າງຄຽງດຽວກັບອີກບ່ອນ ອັນນີ້ອີກບ່ອນໜຶ່ງເດີທ່ານຜູ້ຊົມເດີ. ເພິ່ນລະ ເພິ່ນປັ້ນນ້ຳອອກ ເພາະວ່ານ້ຳນີ້ມັນດຳບໍ່ໄດ້ເນາະ ມັນຈະລິກກາ ມັນຈະລິກກາ ແລ້ວເພິ່ນກໍປັ້ນນ້ຳອອກ ປັ້ນນ້ຳອອກ ເພິ່ນປັ້ນເຂົ້າເດີ ມັນໄຮ່ນາເພິ່ນ ໄຮ່ນາໃຫຍ່ ເພິ່ນກໍໃຊ້ນີ້ລະ ໃຊ້ແຮງລົດ ນີ້ລະເນາະ ໃຊ້ແຮງລົດ ໃຊ້ແຮງລົດໄຖນາໂດຍສານ ປັ້ນນ້ຳອອກເດີ ທົ່ງໄຮ່ທົ່ງນາເພິ່ນກວ້າງຂວາງ ນາເນາະ ຊິໄດ້ໄວຢູ່ນະ. ສະບາຍດີ ສະບາຍດີ. ອັນນັ້ນນະ ຊິໄດ້ນາ ນາຄຳແດງເດ້. ໂອ້ ທາງພຸ້ນເນາະ ອັນນັ້ນເດ້ ສີວາດ ສີວາດບຸນນາກໍໄດ້ບໍ່ນາ? ໂດຍ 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 ອັນນີ້ເຮົາຖາມແດ່ນີ້ແມ່ ເຮັດແຕ່ລະປີຫັ້ນລະ ເຫຼືອກິນບໍ່ ຫຼືຂາຍນຳ? ຂາຍເດ້. ເຂົ້າໄດ້ ປີໜຶ່ງໄດ້ຈັກສອບ? 100 ປາຍສອບ. ຮະ? ເຮັກຕາໜຶ່ງໄດ້ 100 ປາຍສອບ ປີກາຍ. ໂອ້ ໄດ້ 3 ປີ. ບໍ່? ເພາະວ່າດຽວນີ້ລະ ແຖວໆເມືອງເຊບັ້ງໄຟນີ້ ເຂົ້ານາປີເຂົາຂາຍດຽວນີ້ລະ ໝື່ນລະແສນນະ ເຂົ້າເປືອກນະ. ເຮົາບໍ່ເຫັນວ່າໄດ້ ເຂົ້າມະລິເຮົາ ໝື່ນລະແສນ. ໝື່ນລະແສນ. ເຂົ້າມະລິບໍ? ເຮົາກໍໄປຊື້ຢູ່ພຸ້ນ ຍັງບໍ່ໄດ້ໄປເອົາຊ້ຳເລີຍ ໂອນເງິນໄປໃຫ້ເຂົາ. ເຮົາລະ ນາເຮົາກໍມີ ຕິດທາງເລກທີ 13 ນີ້ລະ ຫາກເຮົາເຮັດບໍ່ໄດ້ແລ້ວ ລູກເຮົາກໍບໍ່ຢູ່ ໄປຫາເງິນຫາຄຳ ເຮົາພັດເຖົ້າແລ້ວລະ ໝົດເຫື່ອໝົດແຮງແລ້ວ. ຢາກເຮັດນະ. ນາເຮົາກໍຕິດທາງດຳເລີຍ 5 ເຮັກຕາພຸ້ນ. ບໍ່ເຮັດແລ້ວ ຫາກມັນເຮັດ ເຮົາບໍ່ເຄີຍເຮັດ ເຮັດແນວໃດອ້າຍເອີຍ. ເພາະວ່າ ກິນເຜືອກເຫຼືອໆຢູ່ນີ້ແຫຼະ. ເຮົາເວົ້າວ່າ ຜູ້ມີຢູ່ກໍຕາມ ຜູ້ມີກຸ້ມຢູ່ກຸ້ມກິນຢູ່ກໍຢ່ານະ ນາເຮົາມີແລ້ວ ເຮົາເຮັດນາແຊງນີ້ ມັນໄດ້ເຂົ້າຫຼາຍກວ່ານາປີ. ໄດ້ຢູ່. ມັນໄດ້ເຂົ້າຫຼາຍກວ່ານາປີ ເຮັດໜ້ອຍກໍໄດ້ຫຼາຍ ເຂົ້າອັນນີ້ຮະ ເຂົ້ານາແຊງນະຮະ. ເຮັດແລ້ວ ແລ້ວເຮົາກໍຂາຍ ຄົນຫາຊື້ເຂົ້າກໍບໍ່ໄດ້ອຶດບໍ່ໄດ້ຢາກເນາະ ຄົນຫາຊື້ເຂົ້າລະຫຼຸດລະຫຼາຍຢູ່. ດີລະ ເຮົາຈະຄືເຮົາເວົ້າຫັ້ນແຫຼະ ຄືເວົ້າຄືນີ້ ບໍ່ແມ່ນເຮົາເວົ້າເອົາໄດ້ ອັນໃດຂາດບໍ່ໄດ້ ບຸນຫົວເຮົາບໍ່ເຖິງ. ຄັນວ່າເພິ່ນບໍ່ຫຼີກພຸ້ນຫຼີກພີ້ແລ້ວ ເຂົາເຈົ້າຊິໄດ້ດຽວບໍ່ຈັກລະ ລາວກໍບໍ່ໄດ້ມີຜົວຕະກີ້ກໍເດ້. ເອົາການເອົາງານບໍ່ໄດ້ແລ້ວແບບ ແມ່ນ ການລົ້ມເຫຼວແບບນີ້ບໍ່ໄດ້ເດີ.